ສ່ຽວ ໂຕຫຼິ້ນສາວປານໃດດຽວນີ້? ບໍ່ໄດ້ຫຼິ້ນຊ້ຳນະ ບໍ່ຄ່ອຍໄດ້ຫຼິ້ນຊ້ຳ ໜ້າຕາເຮົາກໍບໍ່ດີ ໃຜຊິມາມັກ? ໂອ້ ໂຕນີ້ກໍໜ້າຕາພໍໄດ້ຢູ່. ດຽວເຮົາແນະນຳ ຊ່ອຍແນະນຳສາວບ້ານນີ້ໃຫ້ເອົາບໍ່? ຍ້ອງຄືຫຼາຍນະ. ດຽວເຮົາຊ່ອຍແນະນຳສາວບ້ານນີ້ໃຫ້ເອົາບໍ່? ໃສ ຢູ່ໃສ? ໂອ້ ແຖວນີ້ມີຜູ້ອື່ນ. ເຮີ້ຍ ຜູ້ສາວຕົວນະ. ແມ່ນລະ. ໄປໆ ດຽວເຂົ້າໄປທັກທາຍໄວ້ ເຂົ້າໄປທັກທາຍ. ໄປສູ່ເບິ່ງໄໝ? ງາມເດ້ເນາະ ມື້ໜ້າເຮົາໄປເລີຍເນາະ. ໜ້າໄປຫຼິ້ນກັນເນາະ. ພາ ຫຍັງ? ແມ່ມຶງ. ອຸ້ຍ ຜູ້ບ່າວ ສົງໄສກໍມາຜູ້ເດ້ເນາະ. ອາດຊິແມ່ນ. ສາວ ສາວ ຂໍເຂົ້າໄປນັ່ງນຳໄດ້ບໍ່? ໝູ່ເຂົາສົນໃຈເພິ່ນນະ. ໂດຍ ບ່າວເຂົ້າມານັ່ງນີ້ກ່ອນ. ມື້ນີ້ກໍຢາກພາໝູ່ມາແນະນຳນະ ເພາະວ່າເພິ່ນມາແຕ່ບ້ານໄກ ເພິ່ນຍັງໂສດໃນຊ່ວງນີ້ນະ ກໍເລີຍຢາກພາມາແນະນຳວ່າ ແຕ່ວ່າກໍລົມກັນນະ. ອັນນີ້ຊື່ຫຍັງ? ຊື່ເຈມ. ຊື່ເຈມ ເພິ່ນຊື່ເຈມ ກໍຢາກມາລົມ. ແລ້ວເພິ່ນເດຊື່ຫຍັງ? ເຂົາຊື່ສຸກ ອັນນີ້ໝູ່ເຂົາຊື່ພາ. ແລ້ວເພິ່ນເດມີແຟນແລ້ວຫວາ? ເຂົາໂສດນະ ເຂົາຍັງບໍ່ໄດ້ມີແຟນ. ຂໍໂທດເດີສາວ ຂ້ອຍຖາມໝູ່ເພິ່ນ ຂ້ອຍບໍ່ໄດ້ຖາມເພິ່ນ. ຈົບໄປແລ້ວເນາະ ກັບຄລິບຂອງມື້ນີ້ເນາະ. ຊຶ່ງໃຜທີ່ເບິ່ງຢູ່ກະຢ່າລືມຝາກກົດໄລກົດແຊເນາະ. ມື້ນີ້ພວກເຮົາມີນ້ອງໃໝ່ສອງຄົນເນາະ ມາສະແດງນຳເນາະ. ນັກສະແດງຈຳໃຈ ນັກສະແດງຈຳເປັນ. ກະຈົບໄປແລ້ວເນາະ ກັບຄລິບຂອງມື້ນີ້. ກະເປັນຈັ່ງໃດກະຝາກຄອມເມັນ ຝາກກົດໄລກົດແຊຄລິບຂອງເຮົາແດ່ເດີ. ຝາກກົດໄລກົດແຊເດີ ເພື່ອເປັນກຳລັງໃຈຂອງພວກເຮົາເນາະ ໃນການເຮັດຄລິບຂອງຕໍ່ໄປເນາະ. ພວກເຮົາກາກສະຕູດິໂອກະຊິພະຍາຍາມເຮັດຄລິບດີໆອອກມາ ຄອນເທັນດີໆອອກມາຕໍ່ໄປເນາະ. ໃຜຢາກໃຫ້ເຮັດຄລິບແບບໃດ ຢາກເບິ່ງຄລິບແບບໃດ ກະຢ່າລືມຄອມເມັນໃຕ້ລຸ່ມຄລິບຂອງເຮົາເລີຍເນາະ ໃຕ້ລຸ່ມນີ້ເລີຍ. ສຳລັບມື້ນີ້ກະຂໍລາໄປກ່ອນເນາະ. ຂໍກ່າວຄຳວ່າ ສະບາຍດີ ບາຍ. ພໍ້ກັນຄລິບຕໍ່ໄປເນາະ.